ຂອບຄຸນພະເຈົ້າເນາະ. ພີ່ນ້ອງເປັນຈັ່ງໃດ? ຢູ່ກັບພະເຈົ້າມີຄວາມສຸກບໍ່? ມ່ວນ. ຂອບຄຸນພະເຈົ້າເນາະ. ອັນນັ້ນເປັນສິ່ງໜຶ່ງທີ່ເຮົາເຫັນເຖິງພະເຈົ້າຊົງຢູ່ກັບພວກເຮົາ. ໃຫ້ພວກເຮົາເຂົ້າໃຈວ່າຢູ່ໃນໂລກປັດຈຸບັນນີ້ກໍຫຼາຍສິ່ງໄດ້ເກີດຂຶ້ນເນາະ. ສິ່ງທີ່ເຮົາເຄີຍເຫັນຜ່ານມາກໍເກີດຂຶ້ນ, ສິ່ງທີ່ບໍ່ເຄີຍເຫັນກໍໄດ້ເກີດຂຶ້ນເນາະ ຢູ່ໃນໂລກແຫ່ງນີ້. ຫຼາຍສິ່ງສັບສົນວຸ່ນວາຍເນາະ. ຍິນດີຜູ້ເພິ່ນທີ່ມາໃໝ່ເນາະ, ຍິນດີຕ້ອນຮັບເພິ່ນ. ບໍ່ຮູ້ວ່າເພິ່ນເຄີຍໄປໂບດບໍ່? ເຄີຍໄປເນາະ. ຈະຍິນດີຕ້ອນຮັບເພິ່ນ. ອັນນັ້ນມາແຕ່ລັອກຟອດ ອິລິນອຍເນາະ. ກໍເຫັນວ່າມາຮ່ວມພີ່ນ້ອງຢູ່ທີ່ນີ້, ເຫັນວ່າເດືອນໜຶ່ງຈະມາເທື່ອໜຶ່ງເນາະ, ເດືອນໜຶ່ງພໍ້ກັນເທື່ອໜຶ່ງ, ເຫັນວ່າຫ່າງໄກນະ. ໂອເຄ ໃຫ້ພີ່ນ້ອງເປີດພະທຳກັບຂ້າພະເຈົ້າ ໃນຕອນເຊົ້າ, ພະທຳປັນຍາຈານນະ, ປັນຍາຈານບົດທີ 3 ປັນຍາຈານ. ມີພະທຳຂອງພະເຈົ້າເປີດໄປ ປັນຍາຈານບົດທີ 3 ຂໍ້ທີ 1 ໄປ. ເພາະວ່າບອກໜ້າບໍ່ໄດ້ ປຶ້ມບໍ່ຄືກັນນະ. ປັນຍາຈານ ອອກຈາກອັນນ່າ ຕໍ່ຈາກພຣາເວີບ ຈາກພຣາເວີບມາ ຈ້າ ຕໍ່ຈາກສຸພາສິດລະມາແມ່ນປັນຍາຈານນະ. ບົດທີ 3 ຂໍ້ 1 ປັນຍາຈານບົດ 3 ຂໍ້ 1 ນະ. ປັນຍາຈານນະ. ໂອເຄ ພີ່ນ້ອງອະທິຖານນຳກັນ. ສະການພະເຈົ້າຍິ່ງໃຫຍ່ສູງສຸດ, ພະອົງເຈົ້າຊົງເປັນພະເຈົ້າຊົງຮັກ ແລະ ກໍເມດຕາ, ພະອົງເຈົ້າຊົງຢູ່ຮ່ວມກັບພວກຂ້າພະອົງ. ຂອບຄຸນຍິນດີສຳລັບຄວາມຮັກອັນຍິ່ງໃຫຍ່ຂອງພະອົງເຈົ້າທີ່ມີຕໍ່ພວກຂ້າພະອົງຫຼາຍ. ຂອບຄຸນພະວິນຍານບໍລິສຸດ ທີ່ພະເຈົ້າຊົງເປັນພະຜູ້ຊ່ອຍພວກຂ້າພະອົງ. ພະອົງເຈົ້າຊົງຢູ່ຮ່ວມກັບຜູ້ທີ່ເຊື່ອໃນອົງພະເຢຊູຄຣິດ. ພະອົງເຈົ້າຊົງສະຖິດຢູ່ໃນຈິດໃຈ ແລະ ກໍຢູ່ນຳທຸກຄົນທີ່ຮ້ອງອອກພະນາມຂອງອົງພະເຢຊູຄຣິດເຈົ້າ. ຂໍພະອົງເຈົ້າຊົງໂປດສະຖິດ ແລະ ກໍນຳພາບອກສອນພວກຂ້າພະອົງ. ໃນຕອນເຊົ້ານີ້ພວກຂ້າພະອົງຈະສຶກສາພະທຳຂອງພະອົງເຈົ້າຮ່ວມກັນ, ເປັນພະທຳທີ່ພະເຈົ້າຊົງເຊື່ອງໄວ້ໃນອະດີດ, ແຕ່ພະອົງເຈົ້າຊົງເປີດເຜີຍກັບພວກຂ້າພະອົງຜູ້ທີ່ເຊື່ອໃນອົງພະເຢຊູຄຣິດເຈົ້າໄດ້ຮູ້ ໄດ້ເຫັນ ໄດ້ຈັບ ໄດ້ອ່ານ ໄດ້ບາຍ ສຶກສາຮ່ວມກັນ. ຂໍພະອົງເຈົ້າຊົງໂປດເປີດຈິດໃຈພວກຂ້າພະອົງ ໃຫ້ພວກຂ້າພະອົງໄດ້ເຂົ້າໃຈເຖິງຖ້ອຍພະຄຳຂອງພະອົງເຈົ້າ. ຂ້າພະອົງຈຶ່ງຂໍມອບພວກຂ້າພະອົງ ແລະ ທຸກຄົນໃນທີ່ນີ້ໄວ້ໃນການຊົງເມດຕາຂອງພະອົງເຈົ້າ. ຂໍໃນນາມອັນຊົງລິດຂອງອົງພະມະຫາເຢຊູຄຣິດເຈົ້າ. ອາເມນ. ໂອເຄ ພະທຳປັນຍາຈານບົດທີ 3 ຂໍ້ 1 ໄປເນາະ, ບົດທີ 3 ຂໍ້ 1 ເພິ່ນພາດຫົວເລື່ອງໄວ້ວ່າ ມີເວລາສຳລັບທຸກສິ່ງນະ, ມີເວລາສຳລັບທຸກສິ່ງ. ພາສາອັງກິດເຫັນແລ້ວບໍ່? Ecclesiastes ເນາະ ບົດທີ 3 chapter 3 verse 1 ໄປ. ພະທຳຂອງພະເຈົ້າໄດ້ຊົງກ່າວໄວ້ເຊັ່ນນີ້: ທຸກສິ່ງທີ່ເກີດຂຶ້ນຢູ່ໃນໂລກນີ້ເປັນໄປຕາມເວລາທີ່ພະເຈົ້າຊົງກຳນົດໄວ້ນະ. ທຸກສິ່ງທີ່ເກີດຂຶ້ນຢູ່ໃນໂລກແຫ່ງນີ້ເປັນໄປຕາມເວລາທີ່ພະເຈົ້າຊົງກຳນົດໄວ້. ບໍ່ມີຈັກສິ່ງທີ່ເກີດຂຶ້ນໂດຍນອກຈາກພະເຈົ້ານະ ຫຼື ໂດຍນອກຈາກອົງພະເຢຊູຄຣິດນະ ຢູ່ໃນໂລກແຫ່ງນີ້. ຄັນຊັ້ນເຮົາຢ່າໄປຄິດວ່າຢູ່ໃນໂລກແຫ່ງນີ້ເກີດຂຶ້ນເອງນະ ແລ້ວກະທຸກສິ່ງທີ່ເກີດຂຶ້ນໃນໂລກແຫ່ງນີ້ເກີດຂຶ້ນມາໂດຍທຳມະຊາດ. ຢ່າສູ່ໄປຄິດເນາະ. ຖ້າເຮົາມີອົງພະເຢຊູຄຣິດຢູ່ໃນຈິດໃຈ, ເຮົາຮູ້ວ່າທຸກສິ່ງນັ້ນເກີດຂຶ້ນມາໂດຍພະອົງຊົງກຳນົດໄວ້ນະ. ສັດສາວາສິ່ງ, ພືດພັນນະ, ຕົ້ນໄມ້, ຫ້ວຍນ້ຳລຳທານ, ນ້ຳທະເລ ຢູ່ໃນເທິງໂລກແຫ່ງນີ້ ແລ້ວກໍຢູ່ໃນພື້ນໂລກນະ. ພີ່ນ້ອງຈະເຂົ້າໃຈເນາະ, ໃນພື້ນໂລກນັ້ນແມ່ນຫຍັງເນາະ? ແປວໄຟທີ່ບໍ່ຮູ້ຈັກມອດນະ, ອັນນັ້ນກໍເປັນມາໂດຍພະອົງ. ແລ້ວກໍທຸກສິ່ງຢູ່ໃນຈັກກະວານ, ດວງດາວຕ່າງໆ ອັນນັ້ນກໍແມ່ນພະອົງເຈົ້າຊົງຈັດຕຽມໄວ້ເນາະ, ພະອົງເຈົ້າຊົງກຳນົດໄວ້. ທຸກສິ່ງນັ້ນ ພະອົງເຈົ້າຊົງບອກວ່າ ເຈົ້າຈົ່ງຢູ່ທີ່ນີ້ ກໍຢູ່ທີ່ນັ້ນ, ເຈົ້າຈົ່ງໝູນວຽນໄປຕາມກາລະເວລາທີ່ເຮົາບອກເຈົ້າ, ກໍເຮັດຕາມພະອົງຊົງບອກ. ພີ່ນ້ອງຈຶ່ງຮູ້ເລື່ອງທີ່ພະເຈົ້າຊົງເຮັດໃຫ້ເກີດຂຶ້ນໃນທຸກສິ່ງນີ້, ເຫັນອົງພະເຢຊູຄຣິດເນາະ, ພະອົງຊົງມາຢູ່ໃນໂລກນີ້ 3 ປີກັບ 6 ເດືອນນະ, ປາຍໆໄປໜ້ອຍໜຶ່ງນະ, ພະອົງເຈົ້າຊົງດຳເນີນຊີວິດຢູ່ໃນ 33 ປີນະ, 33 ກວ່າປີທີ່ພະເຈົ້າຊົງ ພະອົງພະເຢຊູຄຣິດມາຢູ່ໂລກນີ້, ພະອົງເຈົ້າຊົງສະແດງພະອົງເອງໃຫ້ມະນຸດເຫັນ. ສະແດງແບບໃດ? ພີ່ນ້ອງຈື່ບໍ່? ພະອົງເຈົ້າເດີນທາງໄປ ຫິວເຂົ້າ ໄປແວ່ຕົ້ນໄມ້ຕົ້ນໜຶ່ງເນາະ ທີ່ບໍ່ມີໝາກ. ພີ່ນ້ອງຈື່ໄດ້ເນາະ? ພະອົງເຈົ້າບອກວ່າຈັ່ງໃດ? ເຈົ້າຈົ່ງຕາຍຊະນະ ເພາະວ່າເຈົ້າບໍ່ເກີດຜົນ. ເປັນຈັ່ງໃດ? ເມື່ອເວລາກັບມາ ຕົ້ນໄມ້ນັ້ນເປັນຈັ່ງໃດ? ຕາຍເນາະ ນະ. ອັນນັ້ນເຫັນວ່າພະອົງເຈົ້ານັ້ນຊົງເປັນເຈົ້າຂອງ, ພະເຢຊູຄຣິດນັ້ນຊົງເປັນເຈົ້າຂອງ. ອັນນັ້ນພະອົງເຈົ້າສະແດງໃຫ້ເຫັນວ່າທຸກສິ່ງທີ່ເກີດຂຶ້ນມາໃນໂລກແຫ່ງນີ້ ພະອົງເຈົ້າຊົງກຳນົດໃຫ້. ພະອົງເຈົ້າບອກວ່າມີຊີວິດກໍມີຊີວິດ, ພະອົງເຈົ້າບອກວ່າຕາຍກໍຕາຍເນາະ, ພະອົງເຈົ້າບອກວ່າເປັນຄືນມາ ເປັນໃດ? ເປັນຄືນມານະ. ພະອົງເຈົ້າບອກລົມພາຍຸວ່າແບບໃດ? ຈົ່ງມິດງຽບແມ້ ເປັນໃດ? ມິດງຽບ. ສົມມຸດວ່າເຮີລິເຄນເຂົ້າມາ ພີ່ນ້ອງໄປບອກບໍ່? ບອກວ່າມິດງຽບແມ້ ມັນຟັງຄວາມພີ່ນ້ອງບໍ່? ເນາະ ບໍ່ໄດ້ຟັງຄວາມເນາະ ມີແຕ່ຊິອຸ້ມເຮົາໄປລູກດຽວ. ແຕ່ພະເຢຊູຄຣິດນັ້ນຊົງບອກລົມ ບອກວ່າມິດງຽບແມ້ ຟັງຄວາມທັນທີເນາະ. ລົມກຳລັງແຮງມາ ມິດງຽບ ສະຫງົບງຽບ. ນ້ຳທະເລທີ່ເປັນຟອງມາຢ່າງມາກ ຢ່າງຄື້ນໃຫຍ່ ພະອົງບອກວ່າ ມິດງຽບແມ້ ສະຫງົບແມ້ ກໍຟັງຄວາມເນາະ ສະຫງົບງຽບ. ອັນນັ້ນເປັນສິ່ງໜຶ່ງທີ່ພະເຈົ້າອົງນີ້ທີ່ເຮົານັບຖືນັ້ນ ບໍ່ຄືພະເຈົ້າອົງອື່ນ, ເປັນພະເຈົ້າຜູ້ຊົງສ້າງ, ເປັນພະເຈົ້າຜູ້ຊົງກຳນົດເວລາໃຫ້. ຂ້ານ້ອຍກໍໄປຮັບຜູ້ເຖົ້າເນາະ ແຕ່ເຊົ້າໆ ຕື່ນແຕ່ 5 ໂມງເຊົ້ານະ ໄປຮັບຜູ້ເຖົ້າມາໂບດມາວິຫານແຕ່ລະເຊົ້າ. ແມ່ເຖົ້າຈັນແກ້ວ ພີ່ນ້ອງຮູ້ເນາະ ຜູ້ເຖົ້າຫຼາຍ 90 ກວ່າປີ. ມື້ນີ້ເພິ່ນໄປຮັບ ເພິ່ນກໍ ໂອ້ ເມື່ອຍຫຼາຍ ສຸວັນເອີຍ, ມື້ໃດແມ່ເຖົ້ານີ້ຊິໄປ? ຂ້ານ້ອຍກໍບອກວ່າຕອບບໍ່ໄດ້, ອັນນັ້ນເປັນວຽກງານຂອງພະເຈົ້າ, ມາຖາມຂ້ານ້ອຍບໍ່ຮູ້ ຕ້ອງຖາມພະເຈົ້າ ຈຶ່ງຊິຮູ້ວ່າມື້ໃດເຮົາໄປ ມື້ໃດເຮົາຢູ່. ອັນນັ້ນເປັນວຽກງານຂອງເພິ່ນ ບໍ່ແມ່ນວຽກງານຂອງເຮົາ. ວຽກງານຂອງເຮົາຄືຮັບໃຊ້ພະອົງນະ, ຮັບໃຊ້ພະອົງ, ຮັບໃຊ້ເປັນພະຍານໄປເລື່ອງອົງພະເຢຊູຄຣິດນະ. ວັນເວລາເຮົາບໍ່ຮູ້, ກຳນົດທີ່ມະນຸດຈະຢູ່ໃນໂລກແຫ່ງນີ້ເຮົາບໍ່ຮູ້. ມາຖາມບອກວ່າເຮົາບໍ່ຮູ້, ຕ້ອງຖາມພະເຈົ້າໃນສິ່ງເຫຼົ່ານັ້ນນະ. ຫຼາຍເທື່ອເນາະ ຜູ້ທີ່ບໍ່ຮູ້ພະເຈົ້າເປັນຈັ່ງໃດ? ເຂົາເຈົ້າເປັນພະຍາດ ຫຼືເປັນ ຄືອ້າຍເພິ່ນໄດ້ເວົ້າຜ່ານມາເນາະ ເປັນແຮນດີແຄັບ. ຫຼາຍຄົນກໍຢາກຕາຍເນາະ, ຢາກຕາຍເດ້ ຕາຍບໍ່ໄດ້ ບໍ່ຮອດເວລາເນາະ, ກຳນົດເວລາພະເຈົ້າບໍ່ເຖິງ ຕາຍບໍ່ໄດ້ນະ. ພີ່ນ້ອງຈື່ອ້າຍຄຳຜາເນາະ ທີ່ເພິ່ນເສຍໄປແລ້ວຫຼາຍປີຫຼັງ 2-3 ປີຫຼັງ. ເພິ່ນເປັນພະຍາດໜັກ ເພິ່ນກໍຈົ່ມວ່າ ໂອ້ຍ ອ້າຍບໍ່ຢາກຢູ່ລະ ອ້າຍຢາກໄປ. ຂ້ານ້ອຍກໍຕອບວ່າ ໂອ້ຍ ຕອບບໍ່ໄດ້ ຕ້ອງເປັນເວລາຂອງພະເຈົ້າ, ພະເຈົ້າໃຫ້ຢູ່ ເຖິງເຮົາຊິເປັນສ່ຳໃດກໍໄປບໍ່ໄດ້ ຖ້າບໍ່ຮອດເວລາ. ອັນນັ້ນທຸກສິ່ງທີ່ເວລາຢູ່ໃນໂລກແຫ່ງນີ້ເປັນຂອງພະອົງນະ. ພະເຈົ້າໃຫ້ຢູ່ ພໍພະໄທໃຫ້ຢູ່ ເຮົາກໍຕ້ອງໄດ້ຢູ່. ຖ້າພະເຈົ້າຊົງພໍພະໄທ ຈະແຂງແຮງປານໃດ ເປັນຈັ່ງໃດເນາະ? ເຫັນຊາຍໜຸ່ມເຮັດວຽກຢູ່ຊັນສະແຕນ ຢູ່ຣັກຟອດ ເປັນຄົນທີ່ມີກ້າມກຶດ ແລະ ແຂງແຮງ. ຕື່ນເຊົ້າມາບໍ່ເຫຼືອລະ ຍັງໜຸ່ມໆ ແຂງແຮງ ມີມັດໂຊ ຄິດວ່າລາວຊິມີອາຍຸຍືນຍາວ ແຕ່ເຖິງເວລາກຳນົດຢູ່ບໍ່ໄດ້ເນາະ, ເຖິງເວລາມາແລ້ວກໍຕ້ອງໄປ ເປັນກຳນົດເວລາຂອງພະເຈົ້າ. ໂອເຄ ຂໍ້ຕໍ່ໄປນະ ເຮົາຊິອ່ານຂໍ້ 2 ນຳກັນ. ພະອົງຕັ້ງເວລາສຳລັບເກີດ ແລະ ເວລາສຳລັບຕາຍ, ເວລາສຳລັບປູກ ແລະ ເວລາສຳລັບຫຼົກ. ຂໍ້ 3 ເວລາສຳລັບຂ້າ ແລະ ເວລາສຳລັບປິ່ນປົວໃຫ້ຫາຍດີ, ເວລາສຳລັບມ້າງລົງ, ເວລາສຳລັບໂສກເສົ້າ ແລະ ເວລາສຳລັບຊົມຊື່ນຍິນດີ, ເວລາສຳລັບໄວ້ທຸກ ແລະ ເວລາສຳລັບຟ້ອນລຳ. ຂໍ້ 5 ເວລາສຳລັບໂຍນຖິ້ມ ແລະ ເວລາສຳລັບກອງຫີນຄືນໄວ້, ເວລາສຳລັບກອດຈູບ ແລະ ເວລາສຳລັບບໍ່ກອດຈູບ. ອັນນະ ຢູ່ໃນບົດນີ້ນະ ສຳລັບຄົນລາວຖືແທ້ໆເນາະ ມັນເປັນຄຳທີ່ບໍ່ເປັນຕາຟັງເລີຍ. ທີ່ຈິງທຳນຽມຂອງພວກຊາວຕາເວັນອອກກາງບໍ່ຄືເຮົາເນາະ, ເຂົາເຈົ້າເຫັນກັນຈັ່ງໃດ ເຂົາເຈົ້າໂດດໃສ່ກັນເນາະ, ເອົາແກ້ມແປະກັນ ກໍໝາຍເຖິງຄວາມຮັກແພງເນາະ, ໝາຍເຖິງຄວາມຮັກແພງ. ແຕ່ຄົນລາວນີ້ມາເວົ້າຂໍ້ນີ້ເນາະ ໂອ້ ຜິດໃຈຢ່າງໃຫຍ່ ມັນບໍ່ເປັນຕາເວົ້າເນາະ ຄະລຳ. ແຕ່ວ່າພະທຳຂອງພະເຈົ້າຕອນນີ້ເນາະ ເຂົາເຈົ້າເວົ້າເຖິງປະເພນີຄົນຕາເວັນອອກກາງເນາະ ພີ່ນ້ອງເຂົ້າໃຈເນາະ. ເຂົາເຈົ້າເຫັນບໍ່ວ່າຜູ້ຍິງຜູ້ຊາຍ ເຂົາເຈົ້າຊິເຂົ້າໄປເນາະ ເຮິກກັນ ແລ້ວກໍເອົາແກ້ມແປະກັນ. ອັນນັ້ນເປັນສິ່ງໜຶ່ງທີ່ພະທຳຕອນນີ້ໄດ້ກ່າວໄວ້. ຂໍ້ 6 ພະອົງຊົງຕັ້ງເວລາໄວ້ສຳລັບພົບພໍ້ ແລະ ເວລາສຳລັບສູນເສຍໄປ, ເວລາສຳລັບເກັບຮັກສາໄວ້, ເວລາສຳລັບໂຍນຖິ້ມ. ເຫັນວ່າເວລາຂອງພະເຈົ້ານັ້ນເໝາະສົມເນາະ, ເໝາະສົມ. ຄັນຊັ້ນຫຼາຍຄົນກໍໂສກເສົ້າເສຍໃຈເມື່ອເວລາຄູ່ຮັກເຮົາເສຍໄປເນາະ, ເຮົາຢູ່ນຳກັນດົນນານ ກໍເຫັນວ່າເສຍໄປ. ແຕ່ວ່າໃຫ້ເຮົາເຂົ້າໃຈວ່າ ຖ້າເຮົາຢູ່ໃນອົງພະເຢຊູຄຣິດ ເຮົາເຂົ້າໃຈວ່າທຸກສິ່ງທີ່ເກີດຂຶ້ນນັ້ນ ເປັນເວລາອັນເໝາະສົມຂອງພະເຈົ້າເນາະ, ເປັນເວລາຂອງພະເຈົ້າ. ຄັນຊັ້ນເຮົາຈະບໍ່ໂສກເສົ້າເກີນໄປ. ພີ່ນ້ອງເຫັນເນາະ ໃນພິທີອັນສົ່ງສະການຂອງຄຣິສຕຽນ ກັບພິທີສົ່ງສະການຂອງຄົນທີ່ບໍ່ເປັນຄຣິສຕຽນຕ່າງກັນເນາະ. ພິທີຂອງຄຣິສຕຽນນີ້ສ່ວນຫຼາຍຈະຮ້ອງເພງເນາະ, ຊົມຊື່ນຍິນດີ ເພາະເຮົາດີໃຈນຳ, ແປວ່າເຮັດງານລ້ຽງສົ່ງສຳລັບຜູ້ນັ້ນໄປຢູ່ເມືອງບໍລົມມະສຸກກະເສີມ ຄືສະຫວັນຂອງພະເຈົ້າ. ແຕ່ສຳລັບຄົນບໍ່ຮູ້ກັບພະເຈົ້າ ເຂົາເຈົ້າເຮັດພິທີນັ້ນເປັນຈັ່ງໃດ? ຮ້ອງໄຫ້ເສຍໃຈເນາະ, ບາງຄົນຈົນເປັນລົມ ເພາະວ່າເຂົາເຈົ້າຖືວ່າການຕາຍນັ້ນເປັນການແຍກຈາກກັນໄປຕະຫຼອດ ຈະບໍ່ເຫັນກັນເລີຍ. ແຕ່ສຳລັບຄຣິສຕຽນເນາະ ເຮົາບໍ່ແມ່ນແບບນັ້ນເນາະ. ການຈາກກັນໄປນັ້ນແມ່ນການລ້ຽງສົ່ງນະ, ຍິນດີນຳຜູ້ນັ້ນໄປຢູ່ກັບພະເຈົ້າ. ມີມື້ໜຶ່ງເຮົາກໍຈາກກັນໄປ. ຖ້າພີ່ນ້ອງອ່ານພະທຳປັນຍາຈານ ພີ່ນ້ອງຈະພົບວ່າຊີວິດຂອງພວກເຮົານີ້ຈະບໍ່ຢູ່ດົນໃນໂລກນີ້ເນາະ, ມາຜູ້ພຽງຊົ່ວຄາວຢູ່ໂລກນີ້ ຄືກັບເຮົາມາ vacation ນະ, ຄືກັບເຮົາມາ vacation. ບາງຄົນກໍບໍ່ທັນເກີດຈາກທ້ອງແມ່, ບາງຄົນກໍເກີດມາເທົ່າໃດເດືອນ, ເທົ່າໃດມື້, ເທົ່າໃດປີກໍຈາກໄປ, ແລະ ບາງຄົນກໍຢູ່ຍາວນານເນາະ 70 80 ປີ 90 ປີ, ບາງຄົນຢູ່ຈົນຮອດ 100 ກວ່າປີນະ. ການ vacation ນັ້ນເປັນກຳນົດເວລາທີ່ພະເຈົ້າຊົງມອບໃຫ້. ຄັນຊັ້ນ ຢ່າຄິດວ່າເຮົາຈະຢູ່ໂລກນີ້ຕະຫຼອດໄປນະ. ບາງຄົນກໍເອົາຈິງເອົາຈັງກັບຢູ່ໂລກແຫ່ງນີ້ນະ, ກໍເຫັນວ່າບໍ່ຢາກຈາກໂລກນີ້ໄປນະ, ຢາກຢູ່ໂລກແຫ່ງນີ້ຕະຫຼອດໄປ, ແຕ່ທີ່ຈິງບໍ່ແມ່ນນະ. ທຸກຄົນນັ້ນຢູ່ຕາມກຳນົດເວລາທີ່ພະເຈົ້າຊົງກຳນົດໃຫ້ນະ. ບໍ່ຈາກໄປ ຈຳເປັນຕ້ອງຈາກໄປນະ. ເຮົາມາສັງເກດເບິ່ງໂລກນີ້ ສວຍງາມຫຼາຍເນາະ ທີ່ພະເຈົ້າຊົງສ້າງໄວ້ ສວຍງາມອີ່ຫຼີ. ພີ່ນ້ອງເບິ່ງ ແຕ່ລະຄົນຈະສິ້ນໃຈຕາຍ ບໍ່ຢາກຈາກໂລກນີ້ເນາະ, ບໍ່ຢາກໄປແທ້ໆ, ຢາກຢູ່ໃນໂລກແຫ່ງນີ້ດົນໆ. ບາງຄົນກໍວ່າ ຢ່າເອົາຂ້ອຍໄປ ຢ່າເອົາຂ້ອຍໄປເນາະ. ເພາະຂ້ານ້ອຍນີ້ກໍເຫັນຫຼາຍຄົນເນາະ ເມື່ອເວລາເຂົາເຈົ້າຈະຂາດໃຈບັ້ນສຸດທ້າຍ ກໍໄປເຫັນເຂົາເຈົ້າເນາະ, ຫຼາຍຄົນກໍຮ້ອງໃນສິ່ງເຫຼົ່ານັ້ນ ບໍ່ຢາກຈາກໂລກແຫ່ງນີ້. ເພາະວ່າໂລກແຫ່ງນີ້ພະເຈົ້າຊົງສ້າງຂຶ້ນມາສວຍງາມອີ່ຫຼີ, ມີທຸກສິ່ງນະ. ພີ່ນ້ອງບໍ່ຕ້ອງໄປຕ່າງປະເທດນະ, ຢູ່ໃນສະຫະລັດອາເມລິກາ ບ່ອນທ່ອງທ່ຽວມີມາກມາຍ. ຖ້າພີ່ນ້ອງມີໂອກາດເວລາໄປທ່ຽວນະ, ໄປທ່ຽວ ໄປຫຼິ້ນ ໄປມ່ວນ, ພະເຈົ້າຊົງຈັດຕຽມໄວ້ຢູ່ໃນປະເທດແຫ່ງນີ້ ເປັນປະເທດທີ່ພະເຈົ້າຊົງອວຍພະພອນນະ, ຊົງອວຍພະພອນ. ມີທຸກສິ່ງຢູ່ໃນທີ່ນີ້, ທຳມະຊາດທີ່ສວຍງາມນະ, ພີ່ນ້ອງ ສັດສາວາສິ່ງມີພຽບພ້ອມຢູ່ໃນທີ່ນີ້ນະ ແລະ ບ່ອນທ່ອງທ່ຽວທີ່ງາມໆ ພີ່ນ້ອງຢາກໄປບ່ອນໃດ ພີ່ນ້ອງເປີດ ດຽວນີ້ທັນສະໄໝເນາະ ເປີດປຸບເຫັນປັບເນາະ ພີ່ນ້ອງຮູ້ເນາະ ເປີດໄປອັນນ່າເວັບໄຊບໍ ເປີດເຂົ້າໄປໃນອິນເຕີເນັດບໍ ເປີດເຂົ້າໄປນັ້ນ ຢູ່ບ່ອນໃດພີ່ນ້ອງຢາກໄປ ມີພ້ອມທຸກສິ່ງເນາະໃນທີ່ນີ້. ແຕ່ວ່າພີ່ນ້ອງສັງເກດດີໆເນາະ ໃນຄູ່ມື້ນີ້ມານຊາຕານກໍເຮັດວຽກເຕັມຂະໜາດເນາະ ເປັນຫຍັງທີ່ເຕັມຂະໜາດ ເພາະວ່າມືຊາຕານງ່ວມຢູ່ເນາະ ໃນປັດຈຸບັນນີ້. ພີ່ນ້ອງສັງເກດເບິ່ງລູກຫຼານ ຍາມມື້ຄືນບໍ່ນອນ ເພາະວ່າໜ້າຢູ່ໃນນັ້ນ ປຸບປັບ ປຸບປັບ ປຸບປັບນຳກັນເນາະ. ຍາມມື້ຄືນມາ ມານຊາຕານເດີ ວຽກງານຂອງມານຊາຕານ ພີ່ນ້ອງສັງເກດເບິ່ງ ຍາມມື້ຄືນບໍ່ນອນ ບໍ່ຫຼັບບໍ່ນອນລູກຫຼານເຮົາ ພໍມື້ເຊົ້າປຸກມາໂບດ ມາບໍ່ໄດ້ ເພາະວ່າມັນຢູ່ໝົດຄືນບໍ່ໄດ້ນອນເດ້. ຕື່ນເຊົ້າມາກໍມືນຕາບໍ່ໄດ້ ມືນຕາບໍ່ໄດ້ ມາໂບດ ມານະມັດສະການພະເຈົ້າບໍ່ໄດ້ ເພາະວ່າວຸ່ນຢູ່ນຳອັນນັ້ນ ເພິ່ນບໍ່ໄດ້ຫຼິ້ນນຳກັນ ຢູ່ໃນອາເມລິກາເນາະ ຢູ່ທົ່ວໂລກເນາະ. ພີ່ນ້ອງສັງເກດເບິ່ງລູກຫຼານເຮົາ ຄັນຊັ້ນມານຊາຕານກໍເຫັນວ່າສະຫຼາດເນາະ ເຮັດວຽກໃນເຂົາທຸກມື້ນີ້ ບໍ່ໃຫ້ມະນຸດມານະມັດສະການພະເຈົ້າ. ອັນເປັນສິ່ງທີ່ເຮົາເຫັນເນາະ ໃນປັດຈຸບັນນີ້ ບໍ່ແມ່ນແຕ່ຢູ່ໃນສະຫະລັດອາເມລິກາ ພີ່ນ້ອງສັງເກດເບິ່ງ ເບິ່ງທີວີ ຄົນດຳໆນະ ຢູ່ອາຟຣິກາມີເສີຍ. ຂ້ານ້ອຍວ່າ ໂອ້ ຕາຍ ໄປຮອດພຸ້ນ ຂະໜາດຢູ່ດົງຢູ່ປ່າ ບໍ່ມີຊົງມີເສື້ອ ມີ ເອົ້າ ຂ້ານ້ອຍວ່າ ມັນກໍໄປໝົດໂລກເນາະ. ເຫັນແລ້ວກໍ ໂອ້ ເນາະ ຄູ່ມື້ນີ້ເຫັນວ່າເທັກໂນໂລຈີມັນໄປໄວຫຼາຍ ຄັນຊັ້ນມານຊາຕານຈຶ່ງໃຊ້ສິ່ງເຫຼົ່ານີ້ເພື່ອຫຍັງ? ເພື່ອປິດບັງມະນຸດບໍ່ໃຫ້ເຂົ້າໃກ້ຊິດກັບພະເຈົ້າ. ອັນນັ້ນເປັນສິ່ງໜຶ່ງເຫັນໃນປັດຈຸບັນນີ້ ເກີດຂຶ້ນຢູ່ໃນປັດຈຸບັນນີ້. ຄັນຊັ້ນລະບອກລູກຫຼານເນາະ ຄັນຮອດຕອນແລງວັນເສົາມາ ລູກເອີຍ ບໍ່ຕ້ອງໄປເຂົ້າເທື່ອ ນອນແຕ່ເວັນສາກ່ອນ ເພື່ອມື້ອື່ນເຊົ້າເຮົາຈະໄປນະມັດສະການພະເຈົ້ານຳກັນ. ອາຈານກະລ້ຽງເນາະ ມາແຕ່ປະເທດໄທ ພີ່ນ້ອງຮູ້ເນາະ ອາຈານກະລ້ຽງມາແຕ່ປະເທດໄທ ເພິ່ນວ່າຢູ່ພຸ້ນຫັ້ນນະ ກັບຢູ່ພີ້ຕ່າງກັນ ຄຣິສຕຽນນະ ຕ່າງຢູ່ບ່ອນໃດ? ເພາະວ່ານະມັດສະການພະເຈົ້າຢູ່ພຸ້ນ ມີແຕ່ເດັກນ້ອຍ ສາວໜຸ່ມ ຜູ້ເຖົ້ານັ່ງທາງຫຼັງ. ບັດມາຢູ່ອາເມລິກາລະ ມີແຕ່ຜູ້ເຖົ້າ. ຄັນຜູ້ເຖົ້າມື້ໄປໝົດແລ້ວ ເຮັດຈັ່ງໃດໂບດຊິເປັນໂບດ ເຂົາເຈົ້າວ່າ. ອາຈານນັ້ນເວົ້າກໍແມ່ນຂອງເພິ່ນເນາະ. ແຕ່ຢູ່ພຸ້ນນະ ສ່ວນຫຼາຍແມ່ນເດັກນ້ອຍເນາະ ລູກຫຼານເນາະ ນັ່ງເຕັມທາງໜ້າ ມາຟັງພະທຳຂອງພະເຈົ້າ ມານະມັດສະການພະເຈົ້າ ສັນລະເສີນພະເຈົ້າ. ຕໍ່ເຄິ່ງກາງໄປແມ່ນສາວໜຸ່ມ ອັນສຸດທ້າຍແມ່ນຜູ້ເຖົ້າ. ແຕ່ວ່າຢູ່ບ້ານເຮົານີ້ບໍ່ແມ່ນເນາະ ມີແຕ່ຜູ້ເຖົ້າມາຢູ່ນຳກັນ. ຄັນຊັ້ນລະ ເພິ່ນວ່າຕ້ອງຫຍັງ? ຕ້ອງບອກລູກຫຼານພວກເຮົາເຂົ້າມານະມັດສະການພະເຈົ້ານຳກັນ ເພື່ອເຂົາເຈົ້າຈະເປັນໂບດໃນອະນາຄົດ. ກໍແມ່ນຄວາມເຂົາເຈົ້າເນາະ ເຮົານັ່ງຟັງກໍແມ່ນຄວາມເຂົາເຈົ້າ. ຕ້ອງມານະມັດສະການພະເຈົ້າ. ແຕ່ວ່າສ່ວນຫຼາຍຢູ່ບ້ານອັນນີ້ ອັນນະ ມາໂບດວິຫານນັ້ນເປັນວຽກງານຂອງຜູ້ເຖົ້າ ບໍ່ແມ່ນຂອງຜູ້ໜຸ່ມ. ອັນນັ້ນ ພີ່ນ້ອງສັງເກດເບິ່ງເນາະ ມານຊາຕານກຳລັງເຮັດວຽກໃນປັດຈຸບັນນີ້ເນາະ ໃນປັດຈຸບັນ ເພື່ອໃຫ້ຄຣິສຕະຈັກຂອງພະເຈົ້ານັ້ນຕາຍໄປເປັນບ່ອນ ຍຸບໄປເປັນບ່ອນ ເຊົາໄປເປັນບ່ອນ. ພີ່ນ້ອງສັງເກດເບິ່ງເນາະ ບໍ່ວ່າແຕ່ຄົນລາວ ຄົນອາເມລິກັນກໍເຊັ່ນດຽວກັນນະ ຫຼາຍໂບດໄດ້ປິດໄປ ປິດໄປ ປິດໄປ. ອັນນັ້ນເປັນວຽກງານຂອງຊາຕານນະ ເຮົາສັງເກດເບິ່ງຄັກໆ ເພື່ອວ່າຊາຕານບໍ່ຢາກໃຫ້ມະນຸດນີ້ມາຫາພະເຈົ້າ ຈຶ່ງໄດ້ເຮັດທຸກສິ່ງ. ອັນນັ້ນເປັນສິ່ງທີ່ເຮົາສັງເກດເຫັນ. ໂອເຄ ອ່ານຕໍ່ໄປ ຂໍ້ໃດແລ້ວ? ຂໍ້ 7 ຂໍ້ 7 ເນາະ ເວລາສຳລັບຈີກ ແລະ ເວລາສຳລັບຫຍິກ ຫຍິບເນາະ ມັນຫຍິກເດີ ເຈັບເດ້. ເວລາສຳລັບມິດງຽບ ແລະ ເວລາສຳລັບເວົ້າຈາ. ພະອົງຕັ້ງເວລາສຳລັບຮັກ ແລະ ເວລາສຳລັບຊັງ. ຜົວເມຍເນາະ ຈົ່ງເຂົ້າໃຈ ຜົວຊັງເມຍ ບາງເທື່ອກໍເມຍຄຽດໃຫ້ຜົວ ບາງເທື່ອຜົວກໍຄຽດໃຫ້ເມຍ ເປັນເວລາຂອງພະເຈົ້າເນາະ. ຄຽດແລ້ວແລ້ວ ຢ່າຟ້າວໃຫ້ຕາເວັນຕົກດິນ. ບໍ່ຄຽດແລ້ວແລ້ວກໍເອົາມັນຈົນອັນນ່າແຕກຫັກນີ້ບໍ່ເອົາເນາະ. ຄຽດແລ້ວແລ້ວ ຢ່າໃຫ້ຕາເວັນຕົກດິນເນາະ ຮັກກັນໄວ້ສາກ່ອນນະ ເປັນເວລາຂອງພະເຈົ້າ. ເວລາສຳລັບເສິກ ແລະ ເວລາສຳລັບສ້າງສັນຕິສຸກເນາະ. ຂໍ້ 9 ຄົນເຮົາໄດ້ຜົນປະໂຫຍດຫຍັງແດ່ຈາກວຽກງານທັງໝົດທີ່ຕົນເຮັດ? ຟັງຄັກໆເນາະ. ຂໍ້ 10 ຂ້າພະເຈົ້າຮູ້ຈັກພາລະອັນໜັກໜ່ວງທີ່ພະເຈົ້າວາງໄວ້ເທິງມະນຸດ. ພະອົງຕັ້ງເວລາອັນເໝາະສົມໄວ້ສຳລັບທຸກສິ່ງ. ພະອົງຢາກໃຫ້ມະນຸດຮູ້ຈັກອະດີດ ແລະ ອະນາຄົດ, ແຕ່ມະນຸດເຂົາບໍ່ເຂົ້າໃຈຢ່າງເຕັມປ່ຽມຕໍ່ສິ່ງທີ່ພະອົງເຈົ້າໄດ້ກະທຳຕັ້ງແຕ່ອະດີດຕະການຈົນເຖິງອະວະສານນະ. ຂໍ້ 12 ສະນັ້ນຂ້າພະເຈົ້າຈຶ່ງສຳນຶກໄດ້ວ່າ ສິ່ງທີ່ມະນຸດພໍຈະກະທຳໄດ້ນັ້ນ ແມ່ນເຮັດໃຫ້ຈິດໃຈເປັນສຸກ ແລະ ເຮັດດີທີ່ສຸດເທົ່າທີ່ຈະເຮັດໄດ້ ເມື່ອຕົນຍັງມີຊີວິດຢູ່. ອັນນັ້ນເປັນຄວາມຈິງເນາະ. ຈົ່ງດີໃຈໃນສິ່ງທີ່ເຮົາມີ, ຈົ່ງພາກພູມໃຈໃນສິ່ງທີ່ເຮົາໄດ້ມີຢູ່ເນາະ. ຢ່າສູ່ຫຍັງເຮັດເກີນໄປໃນສິ່ງເຫຼົ່ານັ້ນເນາະ. ຈົ່ງພູມໃຈໃນສິ່ງທີ່ເຮົາມີ. ອັນນັ້ນເປັນຄຳສັ່ງສອນທີ່ພະເຈົ້າຊົງກະທຳໃຫ້. ເຮົາຈະພະຍາຍາມເຂົ້າໃຈທຸກສິ່ງທີ່ພະເຈົ້າຊົງສ້າງບໍ່ໄດ້ເນາະ, ເຂົ້າໃຈບໍ່ໄດ້. ເຮົາຈະໃຫ້ເຂົ້າໃຈທຸກສິ່ງກ່ອນຈຶ່ງມາເປັນຄຣິສຕຽນ ບໍ່ໄດ້ເນາະ, ຈຶ່ງຈະມາເຊື່ອພະເຢຊູ, ອັນນັ້ນບໍ່ໄດ້ເນາະ. ເຮົາຈະບໍ່ເຂົ້າໃຈເຖິງທຸກສິ່ງທີ່ພະເຈົ້າຊົງວາງໄວ້, ເຮົາຈະບໍ່ເຂົ້າໃຈທຸກສິ່ງທີ່ພະເຢຊູຄຣິດຊົງກະທຳ. ແຕ່ວ່າມື້ໜຶ່ງເຮົາໄປຢູ່ຕໍ່ໜ້າຂອງອົງພະເຢຊູຄຣິດ, ເຮົາຈາກໂລກນີ້ໄປ, ເຮົາຈະເຂົ້າໃຈທຸກສິ່ງທີ່ພະເຈົ້າຊົງກ່າວໄວ້ ທີ່ພະເຈົ້າຊົງກະທຳໄວ້. ໂອເຄ ໝໍ່ໆຈະສຸດແລ້ວ. ຂໍ້ 14 ຂ້າພະເຈົ້າຮູ້ວ່າທຸກສິ່ງທີ່ພະເຈົ້າກະທຳນັ້ນດຳລົງຢູ່ຕະຫຼອດໄປ. ທ່ານຕື່ມສິ່ງໃດສິ່ງໜຶ່ງໃສ່ບໍ່ໄດ້ເນາະ ຫຼືຈະເອົາສິ່ງໃດສິ່ງໜຶ່ງອອກໄປບໍ່ໄດ້. ມີສິ່ງໜຶ່ງທີ່ພະເຈົ້າກະທຳ ແມ່ນເຮັດໃຫ້ມະນຸດຢຳເກງພະອົງ. ສິ່ງໃດກໍຕາມທີ່ເຄີຍໄດ້ເກີດຂຶ້ນແລ້ວກໍຈະເກີດຂຶ້ນໃນເວລາຕໍ່ມາ ແລະ ໄດ້ເກີດຂຶ້ນມາກ່ອນແລ້ວທັງສິ້ນ. ພະເຈົ້າເຮັດໃຫ້ເຫດການເຊັ່ນດຽວກັນເກີດຂຶ້ນຊ້ຳແລ້ວຊ້ຳອີກນະ. ພີ່ນ້ອງເຂົ້າໃຈເນາະ, ພະເຈົ້າຊົງສ້າງມະນຸດຂຶ້ນມາ ບໍ່ແມ່ນໃຫ້ມາຢູ່ລ້າໆຢູ່ໂລກແຫ່ງນີ້ເນາະ, ບໍ່ແມ່ນໃຫ້ເຮົາມາມ່ວນຊື່ນ, ບໍ່ແມ່ນໃຫ້ເຮົາມາເຮັດຕາມໃຈເຮົາ. ພະເຈົ້າສ້າງມະນຸດຂຶ້ນມາເພື່ອຫຍັງ? ເພື່ອນະມັດສະການພະເຈົ້ານະ, ເພື່ອນະມັດສະການພະເຈົ້າ. ອັນນັ້ນເປັນສິ່ງໜຶ່ງ, ເພາະທຸກສິ່ງຢູ່ໃນໂລກເປັນຂອງພະອົງເຈົ້າ, ທຸກສິ່ງທີ່ມີຊີວິດຢູ່, ທຸກສິ່ງທີ່ຕາເຮົາເຫັນຢູ່, ທຸກສິ່ງທີ່ຕາເຮົາບໍ່ເຫັນ ກໍເປັນຂອງພະອົງເຈົ້າ. ໃຫ້ພີ່ນ້ອງເຂົ້າໃຈເນາະ, ເຮົາເປັນຄຣິສຕຽນ, ຕາບໍ່ເຫັນນັ້ນຄືຫຍັງ? ຈິດວິນຍານນະ, ຝູງເທວະດາທັງຫຼາຍເປັນໝື່ນໆ ເປັນແສນໆ ທີ່ຕາເຮົາບໍ່ເຫັນນັ້ນ ກໍເປັນຂອງພະອົງເຈົ້າ. ມີມື້ໜຶ່ງເນາະ ເຮົາຈະເຫັນຝູງເທວະດານັ້ນ, ມີມື້ໜຶ່ງເຮົາຈະເຫັນເຫຼົ່າອັກຄະສາວົກ, ມີມື້ໜຶ່ງເຮົາຈະເຫັນອົງພະເຢຊູຄຣິດນະ. ບໍ່ແມ່ນຊິອັນເລັ່ງລັດໃຫ້ພີ່ນ້ອງໄປໄວ ບໍ່ແມ່ນເນາະ. ຖ້າເປັນກຳນົດຂອງເວລາຂອງພະເຈົ້າແລ້ວ, ພະເຈົ້ານັ້ນຈະສົ່ງໃຫ້ເຮົາເຫັນໃນສິ່ງເຫຼົ່ານີ້. ເຖິງມື້ນັ້ນມາ ພີ່ນ້ອງຊິອັດສະຈັນໃຈ. ຫຼາຍສິ່ງທີ່ເຮົາບໍ່ທັນຮູ້, ຫຼາຍສິ່ງທີ່ເຮົາບໍ່ທັນເຫັນ, ພະເຈົ້າເປັນຈັ່ງໃດ? ຈັດຕຽມໄວ້ໃຫ້ນະ. ອັນນັ້ນເປັນສິ່ງໜຶ່ງທີ່ເຮົາເຫັນເຖິງຄວາມຮັກຂອງພະເຈົ້າ, ເຫັນເຖິງຄວາມຈິງທີ່ພະເຈົ້າຊົງມີຕໍ່ພວກເຮົາທັງຫຼາຍ. ຂອບຄຸນພະເຈົ້າທີ່ພະເຈົ້າຍັງຊົງໂຜດເມດຕາເຮົາ ມີໂອກາດມານັ່ງຢູ່ໃນທີ່ນີ້. ບໍ່ງ່າຍເນາະ ສຳລັບພີ່ນ້ອງຊິມານັ່ງຢູ່ຕັ້ງນີ້. ພີ່ນ້ອງຄິດຄືນຫຼັງທີ່ພີ່ນ້ອງບໍ່ເປັນຄຣິສຕຽນ, ພີ່ນ້ອງມານັ່ງໄດ້ບໍ່ຢູ່ທີ່ນີ້ 30 ນາທີ? No way ເນາະ. ບໍ່ແມ່ນລະ ຮ້ອນກົ້ນມັນນັ່ງບໍ່ໄດ້ເນາະ. ຈິດໃຈມັນກໍບໍ່ຢູ່, ຮ່າງກາຍມັນກໍບໍ່ເອົານຳເນາະ, ທັງວຸ່ນວາຍນະ. ເຫັນອັນພໍ່ຕູ້ໜຶ່ງມາແຕ່ອັນນ່າ ມາສະໄໝຢູ່ໂບດເກົ່າ, ເພິ່ນມາແຕ່ຮາວາຍ ມາຢາມ, ເພິ່ນນັ່ງບໍ່ໄດ້ເນາະ. ເພິ່ນມາບອກຕົວເອງວ່າ ໂອ້ຍ ພໍ່ນັ່ງບໍ່ໄດ້ ອອກຮ້ອນອອກລົນ, ບໍ່ຮູ້ມັນເປັນຫຍັງ ຮ້ອນໝົດໂຕ ເພິ່ນວ່າ. ນັ່ງບໍ່ໄດ້ ອອກໄປອອກມາ, ຍົກໄປຍົກມາ. ຂ້ານ້ອຍກໍເລີຍວ່າ ໂອ້ ພໍ່ຕູ້ເອີຍ ໃຫ້ຂ້ານ້ອຍອະທິຖານເຜື່ອບໍ່ ເພື່ອພະເຈົ້າຈະເມດຕາອັນນ່າ ສິ່ງເຫຼົ່ານີ້. ເພິ່ນກໍຍອມໃຫ້ອະທິຖານເນາະ, ກໍພໍນັ່ງໄດ້ຈົນກວ່າອາຈານເທດສະໜາສຸດເນາະ. ກໍເຫັນວ່າເພິ່ນກໍມາ ໂອ້ຍ ຂອບໃຈເດີລູກເດີ ພໍນັ່ງໄດ້ຢູ່ ເພິ່ນວ່າ. ຍາກເລີຍເນາະ ສຳລັບທີ່ຈະມານັ່ງເຝົ້າພະເຈົ້າ, ມານັ່ງເຝົ້າຟັງພະທຳຂອງພະເຈົ້າ ຢູ່ບໍ່ໄດ້ແທ້ໆເນາະ. ອັນນັ້ນເປັນສິ່ງໜຶ່ງທີ່ເຫັນເຖິງວຽກງານຂອງຊາຕານກຳລັງເຮັດເນາະ ໃນປັດຈຸບັນນີ້ ເຫັນວ່າລຳບາກແທ້ໆເນາະ. ຂອບຄຸນພະເຈົ້າທີ່ພະເຈົ້າຍັງຊົງໂຜດໃຫ້ພວກເຮົາໄດ້ເຂົ້າມາເຝົ້າພະເຈົ້າທຸກໆອາທິດ ແລະ ເຮົາໄດ້ນະມັດສະການພະອົງ. ອັນນັ້ນເປັນສິ່ງໜຶ່ງທີ່ພະເຈົ້າຊົງພໍພະໄທ. ເອົາ ມີມື້ໜຶ່ງນະ ເຮົາຈະພົບພໍ້ສິ່ງທີ່ຕ່າງໆທີ່ພະເຈົ້າຊົງສ້າງໄວ້ ແລ້ວຈະພົບພໍ້ສິ່ງທີ່ເຮົາບໍ່ເຂົ້າໃຈນະ, ເຮົາຈະເຂົ້າໃຈໃນມື້ນັ້ນນະ. ໂອເຄ ເຊີນພີ່ນ້ອງຢືນຂຶ້ນອະທິຖານນຳກັນ. ຂອບຄຸນຍິນດີທີ່ພະເຈົ້າຍັງຊົງໂຜດເມດຕາພວກຂ້າພະອົງ ເປັນຊົນຊາດທີ່ຫ່າງໄກ, ເປັນກິ່ງໄມ້ປ່າທີ່ຢູ່ໃນດົງໃນປ່າ, ແຕ່ພະເຈົ້ານັ້ນຊົງເອົາກິ່ງນັ້ນມາຕິດກັບເຄືອທີ່ແທ້ຈິງ ຄືອົງພະເຢຊູຄຣິດ. ຂອບຄຸນທີ່ພະເຈົ້າຍັງຊົງເມດຕາພວກຂ້າພະອົງ. ພະອົງເຈົ້າຂ້າ ພະທຳຂອງພະອົງເຈົ້າຜ່ານມາຫຼາຍພັນປີ, ຫຼາຍຄົນຢາກຮູ້ຢາກເຫັນ, ຫຼາຍຄົນຢາກສຶກສາຮຽນຮູ້, ແຕ່ພະອົງເຈົ້ານັ້ນບໍ່ອະນຸຍາດໃຫ້. ແຕ່ພະອົງເຈົ້ານັ້ນຊົງອະນຸຍາດພວກຂ້າພະອົງໄດ້ສຶກສາຮຽນຮູ້ໃນຕອນເຊົ້າວັນນີ້. ຂອບຄຸນທີ່ພະເຈົ້າຍັງຊົງໂຜດເມດຕາ ແລະ ອວຍພອນໃຫ້ພວກຂ້າພະອົງ ໃຫ້ມີສ່ວນໃນພາລະກິດວຽກງານ, ມີສ່ວນໃນລາຊະອານາຈັກຂອງພະອົງເຈົ້າ, ມີສ່ວນໃນເປັນປະຊາກອນຂອງພະອົງເຈົ້າ, ຄືເປັນປະຊາຊົນສະຫວັນຂອງພະອົງ. ຂ້ານ້ອຍຂໍຂອບຄຸນຍິນດີສຳລັບທຸກສິ່ງນີ້. ຂໍພະອົງເຈົ້າຊົງໂຜດສະຖິດນຳພາ ແລະ ອວຍພອນໃຫ້ພີ່ນ້ອງພວກຂ້າພະອົງໃນການຈະເລີກລາຈາກກັນໃນທີ່ນີ້ ໄປປະກອບອາຊີບໃນມື້ຕໍ່ໄປ. ພະອົງເຈົ້າຊົງໂຜດເມດຕາທາງດ້ານກຳລັງຮ່າງກາຍ, ສະຕິປັນຍາ ແລະ ການເປັນພະຍານຝ່າຍອົງພະເຢຊູຄຣິດ. ພະອົງເຈົ້າຊົງສະຖິດ ແລະ ກໍນຳພາອວຍພອນພວກຂ້າພະອົງດ້ວຍ. ຂ້າພະອົງຈຶ່ງຂໍມອບທຸກຊີວິດຈິດວິນຍານໄວ້ໃນການຊົງຄຸ້ມຄອງຂອງພະອົງເຈົ້າຕະຫຼອດໄປ. ຍ້ອງຍໍຂອບຄຸນພະອົງ ຂໍແມ່ນນາມອັນຊົງລິດຂອງອົງພະມະຫາເຢຊູຄຣິດເຈົ້າ. ອາເມນ. ພະເຈົ້າອວຍພອນພີ່ນ້ອງ.